Hello say hi ທັກທາຍສະບາຍດີໝົດທຸກຄົນເນາະ. ມື້ນີ້ກໍອອກຕະຫຼາດເປັນຕາກິນ ລວກປາໝຶກແດງຈ້ຳແຈ່ວສົ້ມເນາະ. ຫຼັງຈາກທີ່ວ່າເຮົາຊື້ປາໝຶກແດງໄດ້ມາແລ້ວ ກໍທຳຄວາມສະອາດເນາະ, ແກະຂີ້ຕາ ແກະຂີ້ຫູຂີ້ດັງ ແກະເອົາແກ່ນຕາມັນອອກໄປ ລ້າງນ້ຳໃຫ້ສະອາດ. ແລ້ວຫຼັງຈາກນັ້ນເຮົາກໍນຳປາໝຶກແດງນີ້ແຫຼະມາຊອຍທຸກຄົນ. ແມ່ນໃຜທີ່ວ່າມັກຕອນໃຫຍ່ກໍຊອຍ ຕອນແລບກໍຊອຍໄປ ແລ້ວແຕ່ຜູ້ມັກຫັ້ນແຫຼະເນາະ. ບາງຄົນກໍມັກຕອນໃຫຍ່ໆ ເວີງໆ ເປັນສາມສີ່ຫຼ່ຽມ ແຕ່ເຮົາກໍກິນຕອນທຳມະດາທີ່ເຮົາມັກໃສ່ຕົ້ມເຂົ້າປຽກຕົ້ມຫຍັງຫັ້ນແຫຼະທຸກຄົນ. ຫຼັງຈາກທີ່ວ່າເຮົາຊອຍແລ້ວ ນຳເອົາປາໝຶກໄປລວກໄດ້ເລີຍຈ້າ. ໝໍ້ຟົດໆ ຈັ່ງຊີ້ ເອົາປາໝຶກຖິ້ມລົງໄປ ແລ້ວກໍອັດຝາໝໍ້ເນາະ. ແລ້ວຫຼັງຈາກນັ້ນເຮົາກໍຈະມາຕຽມເຄື່ອງຕຳແຈ່ວສົ້ມ. ຄັນຄົນໄທກໍຈະເອີ້ນວ່ານ້ຳຈິ້ມຊີຟູດເນາະ. ຫຼັງຈາກນັ້ນກໍຈະບັກເຜັດ ຫົວກະທຽມ ແລ້ວກໍນ້ຳຕານ ແປ້ງນົວລົງໄປເນາະ. ແມ່ນໃຜມັກກິນນົວກໍໃສ່ຫຼາຍ ແມ່ນໃຜບໍ່ມັກກິນນົວກໍໃສ່ໜ້ອຍໆໄປເລີຍເດີຈ້າ. ແລ້ວຫຼັງຈາກນັ້ນເນາະ ແລ້ວຫຼັງຈາກນັ້ນກໍຕຳ ໂຂກໆໆໆໄປ ໂຂກແປ້ງນົວ ບັກເຜັດ ກະທຽມໃຫ້ລະອຽດ. ເມື່ອໂຂກບັກເຜັດ ແປ້ງນົວລະອຽດແລ້ວເນາະ ເຮົາກໍຈະເອົານ້ຳປາລົງໄປ ນ້ຳປາກໍໃສ່ປະມານສອງສາມບ່ວງສາມຈອງໄປເນາະ. ແລ້ວຫຼັງຈາກນັ້ນເຮົາກໍຈະຕາມດ້ວຍໝາກນາວເນາະ. ໝາກນາວນີ້ກໍເກັບຈາກສວນຫຼັງບ້ານເລີຍທຸກຄົນ. ໝາກນາວແບບວ່າອໍແກນິກແລ້ວເນາະ ໃສ່ໄປ ເອົາ ຕົກໄປລະ ໃສ່ໄປປະມານສອງສາມປ່ຽງ ແລ້ວແຕ່ວ່າຜູ້ມັກເນາະ ມັກສົ້ມກໍໃສ່. ແຕ່ວ່າສູດຂອງແຈ່ວສົ້ມແທ້ໆນະທຸກຄົນ ມັນຕ້ອງແບບວ່າສົ້ມແລ້ວກໍຫວານເດີ ມັນຈຶ່ງແຊບ. ແລ້ວຫຼັງຈາກນັ້ນກໍຄົນຄຸເລຄຸເລໃຫ້ບັກເຜັດແປ້ງນົວເຮົາແຕກ ເມື່ອລົດຊາດໄດ້ແລ້ວເນາະ ແບບວ່ານ້ຳຈິ້ມຊີຟູດເຮົາເດັດແລ້ວ ກໍທຳການຕັກໃສ່ຖ້ວຍ. ແລ້ວສິ່ງທີ່ຂາດບໍ່ໄດ້ກໍຄືຜັກກັບເຮົານັ້ນເອງເນາະ. ຜັກກັບກໍມີຜັກຊີ ແລ້ວກໍຜັກບົ່ວເນາະ. ນຳໄປລ້າງໃຫ້ສະອາດ. ເມື່ອທຸກຢ່າງພ້ອມ ຈ້ຳແຈ່ວພ້ອມ ຜັກພ້ອມ ປາໝຶກພ້ອມ ດຽວເຮົາໄປລົງມືກິນກັນເລີຍຈ້າທຸກຄົນ. ຕາມມາດ້ວຍຂອງດັບແກ້ຄາວເນາະ ກໍຄືຊັມເບີບີເນາະ. ຊັມເບີບີເພິ່ນກໍຈະອອກມາໃໝ່. ໂອ້ ທຸກຄົນ ເປັນປ໋ອງແລ້ວເນາະ ລົດຊາດກໍຍັງແບບດັ້ງເດີມເນາະ ມັນຫວານກິນງ່າຍ ສະບາຍຄໍ ແຕ່ວ່ານັອກໄວເນາະ ຕ້ອງຊັມເບີບີນີ້ແຫຼະທຸກຄົນ. ໂອເຄ ເຮົາມາລົງມືກິນກັນເລີຍທຸກຄົນ. ບໍ່ໄດ້ແລ້ວ ເຮັດໄດ້ແລ້ວ ນີ້ນະ ເຮັດໄດ້ແລ້ວ ເຮັດໄດ້ແລ້ວ ເອົາຂຶ້ນສູງມັນບໍ່ຄັກ ກິນອັນນີ້. ດຽວໂຄສະນາໃຫ້ເຂົາ. ມາເດີຈ້າທຸກຄົນ ມາກິນປາໝຶກແດງລວກຈ້ຳແຈ່ວສົ້ມແບບຍົວໆກັນເລີຍຈ້າ. ຂອງແກ້ມມັນກໍຈະມີ ຂອງກັບກໍຈະມີ ຫອມປ້ອມ ຜັກບົ່ວເນາະ ນ້ຳແຈ່ວຍືດໆ. ມາແມ່. ຊີ້ນເທິງຫຼັງຕູ້ເລີຍແບບ. ຂອບຄຸນນະ. ເອົາມາແກະຂ້າວ. ຫວານເນາະ. ຊິແມ່ນເລີດ. ແກັດ 150,000. ລາຄາເທົ່າໃດ? ມັນໄປຊື້ກິນ 250,000 ເນາະ. ນີ້ລະ. ແມ່ ເຮົາເຫັນລິຊາເຕັ້ນຈັ່ງຊີ້ນະ ເຮົາເລີຍຖາມໝູ່ ຂໍເຕັ້ນຢູ່ໂຮງຮຽນ ເຕັ້ນຈັ່ງຊີ້ລະແມ່ ເຕັ້ນຈັ່ງຊີ້ ຈັ່ງຊີ້. ລິຊາເຕັ້ນຊີ້ສອງຄົນເດ້ລະ. ເອົາກະໂປງຍົກໃສ່ກັນແລ້ວເຫັນລິບ ໂອ້ຍເນາະ. ກິນບໍ່ລະເຜັດ? ໄປນອນໄປ ມື້ແລງໄປອັນນັ້ນໄປ. ເຮົາເຮັດຄລິບໃຫ້ເພິ່ນເດ້. ລູກເຈົ້າໄປເຮັດຄລິບໃຫ້ ລູກຄ້າເຮັດຢູ່ພຸ້ນເອົາ. ເມືອຈອກ ຄລິບເພງ. ເອົາລະ ໃສ່ຖ້ວຍໃສແຊບ ແຈ່ວ. ເຮົາກໍບໍ່ໃສ່ຕົວນັ້ນຊັ້ນ.